ສະຖານທີ່ມາໃນມື້ເຊົ້າຕອນນີ້ ໃນຂະນະນີ້ ກະເປັນມະກຸດພັນທະເຈດີ ເປັນສະຖານທີ່ຖວາຍພະເພີງຂອງອົງສົມເດັດພະສຳມາສຳພຸດທະເຈົ້າ ຫຼັງຈາກທີ່ພະອົງໄດ້ປະລິນິບພານທີ່ສາລະວະໂນທະຍານ ໄດ້ 6 ວັນ ແລ້ວກະວັນທີ 7 ກະໄດ້ອັນເຊີນມາທີ່ສະຖານທີ່ແຫ່ງນີ້ ກະຄືສະຖານທີ່ນີ້ເອີ້ນວ່າມະກຸດພັນທະເຈດີ ແລ້ວກະເປັນສະຖານທີ່ສະຖາປະນາຂອງກະສັດແຄວ້ນມັນລະ ຢູ່ສະຖານທີ່ນີ້ ແລ້ວກະຫຼັງຈາກທີ່ພະພຸດທະເຈົ້າໄດ້ປະລິນິບພານໄດ້ 6 ວັນ ແລ້ວກະວັນທີ 7 ກະອັນເຊີນມາທີ່ນີ້ ແລ້ວກະໃຫ້ຄົນທັງຫຼາຍໄດ້ກາບໄຫວ້ເຄົາລົບສັກກາລະບູຊາ ອັນເຊີນມານີ້. ຫຼັງຈາກທີ່ລາຍລະອຽດຕ່າງໆ ພະເຈົ້າມາຕົນກະໄດ້ເລົ່າໄປເບິດແລ້ວເນາະ. ບາດນີ້ຫຼັງຈາກມາໃນອັນເຊີນໃນເຊີງຕະກອນບ່ອນນີ້ ແລ້ວກະຫຼັງຈາກທີ່ໄດ້ບູຊາເປັນທີ່ຮຽບຮ້ອຍແລ້ວ ແລ້ວກະໄດ້ຂຶ້ນສູ່ເຊີງຕະກອນ ແລ້ວກະໃນຂະນະນັ້ນກະພະມະຫາກັດສະປະ ແລ້ວກະຊາວບ້ານຊາວເມືອງກະໄດ້ຈຸດເຜົາເນາະ ແຕ່ປາກົດວ່າບໍ່ໄໝ້. ແລ້ວພະອານົນກະເລີຍຖາມວ່າ ເປັນຫຍັງຈຶ່ງບໍ່ໄໝ້? ກະເພາະວ່າເທວະດາທັງຫຼາຍຍັງລໍໃຫ້ພະມະຫາກັດສະປະມາກ່ອນ ເພາະວ່າພະມະຫາກັດສະປະພາພິກຂຸສົງໝູ່ໃຫຍ່ 500 ອົງ ເດີນທາງມາຈາກເມືອງປາວາ ແລ້ວກະເພື່ອຈະມາເຄົາລົບສັກກາລະບູຊາພະບໍລົມມະສົບຂອງພະສຳມາສຳພຸດທະເຈົ້າ. ຫຼັງຈາກທີ່ພະມະຫາກັດສະປະມາຮອດປຸບລົງໄປ ເຊີງຕະກອນນີ້ກະລຸກໄໝ້ໂດຍອັດຕະໂນມັດ ເພາະວ່າຫຍັງ? ພວກເທວະດາເຜົາ. ແລ້ວກະຫຼັງຈາກເຜົາໄປແລ້ວ ບາດນີ້ສິ່ງທີ່ຍັງຫຼົງເຫຼືອຢູ່ ທີ່ບໍ່ຖືກໄຟໄໝ້ ກະຄືສ່ວນທີ່ເປັນຜ້າ ຜ້າພັນພະບໍລົມມະສົບຂອງພະສຳມາສຳພຸດທະເຈົ້າ ທາງດ້ານພາຍໃນ ແລ້ວກະຜ້າທີ່ສ່ວນພາຍນອກ ທີ່ຫໍ່ພະບໍລົມມະສົບນະຍັງເຫຼືອ ແລ້ວກະຍັງສ່ວນເຫຼືອພະຂ້ຽວແກ້ວຂອງພຸດທະເຈົ້ານະ ທັງສີ່ເຫຼັ້ມ ແລ້ວກະພະຮາກຂວັນ ສ່ວນນີ້ທັງສອງຂ້າງນີ້ ພະຮາກຂວັນທັງສອງຂອງພຸດທະເຈົ້າທັງສອງຂ້າງນີ້ ໄປບັນຈຸປະດິດສະຖານຢູ່ທີ່ພົມມະໂລກ ຢູ່ຊັ້ນພົມ ແລ້ວກະສ່ວນທີ່ ສ່ວນນີ້ ສ່ວນໜ້າຜາກນີ້ກະຍັງບໍ່ທັນໄດ້ໄໝ້ ສ່ວນຂ້າງໆເນາະ ແລ້ວກະພະຂ້ຽວແກ້ວທີ່ຍັງຫຼົງເຫຼືອຢູ່ນະ. ອັນນັ້ນຄືໃນສ່ວນເຫຼືອທີ່ບໍ່ຖືກໄຟໄໝ້ ສ່ວນອື່ນໆບາດນີ້ຖືກໄຟໄໝ້ເບິດເນາະ ແລ້ວກະຫຍັງວະ ພະຮາກຂວັນ ກະດູກໄຫປາລາທັງສອງຂ້າງທີ່ຍັງເຫຼືອ ໄຫປາແດກເນາະ ທີ່ຍັງສອງຂ້າງນີ້ທີ່ຍັງຫຼົງເຫຼືອຢູ່ ອີກສ່ວນໜ້າຜາກນີ້ກະບໍ່ ຍັງ ແລ້ວກະຜ້າທາງດ້ານພາຍໃນ ແລ້ວກະພາຍນອກ ແລ້ວກະຂ້ຽວທັງສີ່ເຫຼັ້ມນີ້ຂອງພຸດທະເຈົ້ານີ້ຍັງຫຼົງເຫຼືອ. ອັນນີ້ຄືສ່ວນເຫຼືອທີ່ຍັງຫຼົງເຫຼືອຢູ່ ແລ້ວກະໄດ້ປະດິດສະຖານໃນສະຖານທີ່ຕ່າງໆ. ສ່ວນພະຂ້ຽວແກ້ວ ແລ້ວກະປະດິດສະຖານຢູ່ທີ່ ມັນມີຢູ່ສີ່ສ່ວນ ອີກສ່ວນໜຶ່ງປະດິດສະຖານຢູ່ທີ່ປະເທດຈີນ ອີກສ່ວນໜຶ່ງປະດິດສະຖານຢູ່ທີ່ປະເທດສີລັງກາ ສ່ວນອີກສອງຊີກທີ່ເຫຼືອນະ ເພິ່ນວ່າໄດ້ຫາຍສາບສູນໄປ ບໍ່ປາກົດທີ່ມາທີ່ໄປເນາະ. ອັນນີ້ຄືຄວາມເປັນມາເປັນໄປໃນສະຖານທີ່ມະກຸດພັນທະເຈດີ ລາຍລະອຽດຕ່າງໆ ຂ້າພະເຈົ້າມາຕົນກະໄດ້ເວົ້າໄປເບິດແລ້ວ. ກະສະຖານທີ່ນີ້ກະຖືວ່າເປັນສະຖານທີ່ໜາແໜ້ນໃນສະໄໝຄັ້ງກ່ອນ ໃນສະໄໝທີ່ຖວາຍພະເພີງພະບໍລົມມະສົບພະສຳມາສຳພຸດທະເຈົ້າ. ແຕ່ວ່າອັດສະຈັນຢ່າງໜຶ່ງ ຕອນທີ່ພະມະຫາກັດສະປະເຂົ້າມາຂາບພະບໍລົມມະສົບ ຫຼັງຈາກເພິ່ນຂາບລົງໄປ ພະບາດຂອງພະສຳມາສຳພຸດທະເຈົ້ານະ ຄືຕີນຂອງເພິ່ນນະ ອອກມາຈາກໂລງຫັ້ນນະ ມາແຕະໃສ່ທີ່ໜ້າຜາກຂອງພະມະຫາກັດສະປະນະ. ອັນນັ້ນເປັນຄວາມອັດສະຈັນເນາະ ຄືມັນເປັນອະຈິນໄຕ ຖ້າຈະຄິດວ່າແຫຼະ ເປັນຫຍັງຄືສາມາດທີ່ອອກມາໄດ້ ເຮົາກະຫາຄຳຕອບບໍ່ໄດ້ ເພາະວ່າອະຈິນໄຕ ເປັນອະຈິນໄຕ ເປັນສິ່ງທີ່ມະນຸດທຸກເຮົາ ມະນຸດທຸກຄົນບໍ່ສາມາດທີ່ຈະຮູ້ໄດ້ເປັນເພາະເຫດອັນໃດອັນໃດ ກະຄືເປັນສິ່ງທີ່ບໍ່ຄວນຄິດ ເວົ້າງ່າຍໆ ເປັນໂດຍອານຸພາບຂອງພະພຸດທະເຈົ້າ ຫຼືວ່າເປັນອານຸພາບຂອງພະມະຫາກັດສະປະກະບໍ່ຮູ້ ແຕ່ວ່າອາດຈະເປັນອານຸພາບຂອງພະພຸດທະເຈົ້ານັ້ນແຫຼະ ທີ່ເພິ່ນອະທິຖານໄວ້ເນາະ ກະຮູ້ທັງຮູ້ວ່າພະມະຫາກັດສະປະກຳລັງເດີນທາງມານະ. ແລ້ວກະມື້ນີ້ກະຖືເຮົາທັງຫຼາຍໄດ້ມາຂາບເຄົາລົບສັກກາລະບູຊາ ແລະກະເພື່ອລະນຶກເຖິງໃນວັນຖວາຍພະເພີງຂອງພະສຳມາສຳພຸດທະເຈົ້າ ແລ້ວກະນຶກເຖິງເປັນພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ. ຂໍຈົບໄວ້ເທົ່ານີ້ກ່ອນເນາະ. ນະໂມຕັສ